ຂໍຮຽນທ່ານຜູ້ນຳພັກລັດ ແລະ ແຂກທີ່ມີກຽດທີ່ເຄົາລົບ ແລະ ນັບຖືທຸກທ່ານ. ສະບາຍດີທ່ານຜູ້ຊົມ ແລະ ນ້ອງໆທີ່ໜ້າຮັກທຸກໆຄົນ. ຂ້າພະເຈົ້າ ນາງ ນະລິນດາ ຈັນທະສີພາ ພ້ອມດ້ວຍຂ້າພະເຈົ້າ ບຸນສະແຫວງ ສຸກຈັນທະລາວົງ ຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບໜ້າທີ່ເປັນພິທີກອນດຳເນີນລາຍການສະແດງທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. ເຈົ້າ ແລະ ເວລາແຫ່ງຄວາມເບີກບານມ່ວນຊື່ນໄດ້ມາຮອດມາເຖິງແລ້ວ. ຂ້າພະເຈົ້າທັງສອງຂໍອະນຸຍາດນຳບັນດາທ່ານໄປຮັບຊົມການສະແດງຂອງພວກເຮົາໄດ້ ນະ ບັດນີ້. ຮຽນເຊີນທ່ານສາດສະດາຈານ ກີແກ້ວ ໄຂຄຳພິທູນ ເລຂາທິການສູນກາງພັກ ເລຂາຄະນະບໍລິຫານງານພັກກະຊວງ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍການນຳພັກລັດ ຂຶ້ນມອບກະຕ່າດອກໄມ້ໃຫ້ແກ່ນັກສະແດງ ຂໍຮຽນເຊີນ.